ສະບາຍດີທຸກຄົນເນາະ ວິດີໂອນີ້ເຮົາຈະມາເວົ້າເຖິງການອອກສຽງຄຳສັບທີ່ລົງທ້າຍດ້ວຍ ed ເນາະ ເພື່ອຢາກໃຫ້ທຸກຄົນອອກສຽງໃຫ້ຖືກຕ້ອງ ແລະກະຟັງເຂົ້າໃຈງ່າຍກວ່າເກົ່າເນາະ. ມື້ນີ້ເຮົາຈະມາຮຽນຫຼັກການອອກສຽງຄຳສັບທີ່ລົງທ້າຍດ້ວຍ ed ເຊິ່ງປະກອບມີສອງສາມຫຼັກການນັ້ນເອງ. ມາຟັງເລີຍ. ຫຼັກການທີໜຶ່ງເນາະ ຄຳສັບທີ່ລົງທ້າຍດ້ວຍພະຍັນຊະນະ t ແລະ ພະຍັນຊະນະ d ເວລາເອົາ ed ມາເຕີມໃສ່ ເຮົາຈະອ່ານອອກສຽງວ່າ ອ່ານອອກສຽງເປັນສະຫຼະອິດເນາະ. ຈື່ນະ ຄຳສັບທີ່ລົງທ້າຍດ້ວຍຕົວ t ແລະກະຕົວ d ເວລາເອົາ ed ມາເຕີມໃສ່ ຈະອ່ານອອກສຽງເປັນສະຫຼະອິດ. ຕົວຢ່າງ wanted, needed, interested, communicated ຕ່າງໆ. ຫຼັກການທີສອງ ຫຼັກການທີສອງຄື ຄຳສັບທີ່ລົງທ້າຍດ້ວຍພະຍັນຊະນະທີ່ແບບບໍ່ມີສຽງ ເອີ້ນວ່າ unvoiced ນະ unvoiced sounds. ເວລາເຮົາເອົາ ed ມາເຕີມໃສ່ແລ້ວ ມັນຈະອອກສຽງເປັນ ຕ ຕ. ປະກອບມີຕົວຢ່າງວ່າ helped, helped, asked, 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 sniffed, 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 laughed, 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 washed, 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 watched, watched, kissed, kissed, danced, danced, fixed, fixed, fixed. ຫຼັກການທີສາມເນາະ ຄຳສັບທີ່ລົງທ້າຍດ້ວຍພະຍັນຊະນະ voiced sound. Voiced sound ມັນຈະມີສຽງທີ່ເຮົາສາມາດໄດ້ຍິນຢູ່ຄໍ ຕົວຢ່າງວ່າ ເອົາ ເວລາທີ່ຄຳສັບທີ່ລົງທ້າຍດ້ວຍ voiced sound ນະ ເຮົາເອົາ ed ມາເຕີມໃສ່ ແລ້ວເຮົາຈະອອກສຽງເປັນ ດ ດ ຄື ດ ດ ຢູ່ນີ້. ຕົວຢ່າງວ່າ called, called, cleaned, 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 loved, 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 used, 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 enjoyed, enjoyed.